ມື້ນີ້ພາມາເບິ່ງໄກ່ຕໍ່ ຊອດໄກ່ປ່າສີສາ ອາຍຸ 4 ເດືອນເນາະໂຕນີ້. ແມ່ມັນເປັນໄກ່ຕໍ່ຊອດໄກ່ປ່າສີສານ້ຳສອງ ສ່ວນພໍ່ເປັນໄກ່ຕໍ່ຊອດໄກ່ປ່ານ້ຳສີ່ ສີແດງທຳມະດາໂຕນີ້ ພໍ່ມັນແດງອອກເຫຼືອງໆໜ້ອຍໜຶ່ງ. ສ່ວນໂຕນີ້ນີ້ຊິເອີ້ນນ້ຳຫຍັງກໍບໍ່ຮູ້ຄືກັນນີ້ ຊິວ່ານ້ຳສອງທາງແມ່ກໍອາດຈະບໍ່ຜິດເນາະ ເພາະວ່າລັກສະນະນີ້ຍັງງາມປານພວກນ້ຳໜຶ່ງເລີຍ. ເບິ່ງຫາງ ເບິ່ງໂຕ ເບິ່ງຫອນເນາະ. ຈະມັດຂາໄດ້ທິດໜຶ່ງ ຮອດມື້ອື່ນນີ້ກໍໄດ້ອາທິດໜຶ່ງ. ອັນນີ້ບໍ່ໄດ້ຖ່າຍຢູ່ໄກເນາະ ບໍ່ໄດ້ຊູມ ບໍ່ໄດ້ຫຍັງເນາະ. ເບິ່ງຈາກດິນບລັອກກ້ອນທີໜຶ່ງຢູ່ຫັ້ນເນາະ. ອັນນີ້ແມ່ນກ້ອນທີສອງໂຕນີ້ ນີ້ເນາະ ຮອຍຕໍ່ ອັນນີ້ກ້ອນທີສາມ ມີດິນບລັອກສາມກ້ອນ. ເສົາມັນກະບໍ່ໄດ້ໄກຫຼາຍເນາະ. ຈະມັດໄດ້ທິດໜຶ່ງແລ້ວ ມາຢູ່ໃກ້ສ່ຳນີ້ມັນບໍ່ດີ້ນບໍ່ແຫ່ ບໍ່ມີທ່າທາງຊິໂດດໜີ. ໂຕນີ້ຖືວ່າມີແວວລ້ຽງໄວ້ເປັນພໍ່ພັນເລີຍໂຕນີ້ນະ. ນີ້ເນາະ ຮູບຊົງມັນ. ມື້ນີ້ພາເບິ່ງເທົ່ານີ້ກ່ອນເນາະ ອະນາຄົດມັນໃຫຍ່ມາເປັນຈັ່ງໃດ ດຽວຈະຖ່າຍໃຫ້ເບິ່ງໃໝ່.